ສະບາຍດີເດີທຸກຄົນ, ມື້ນີ້ຊິຫຍ້ຳບຣອກໂຄລີໃສ່ອົກໄກ່ ແລ້ວກະມີຜັກໜ້ອຍໜຶ່ງ ມີໝາກເລັ່ນ ແລ້ວກະມີແຕງ ແລ້ວແຕງເຮົາຈະສັບແບບຕຳຫັ້ນນະ ແລ້ວກະຊິມີຫອມຫົວໃຫຍ່ເນາະ ຫອມບົວໃຫຍ່ຫັ້ນນະເດ້ ກະຊິມີບຣອກໂຄລີ ມີຫອມບົວໃບ ບຣອກໂຄລີນີ້ລວກແລ້ວເດີທຸກຄົນ ປາເຕັມຊາມເລີຍ. ໃຜຊິກິນນຳ ມາເດີ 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 ມາເດີ. ເມນູເພື່ອສຸຂະພາບເໝືອນເດີມ. ນີ້ ໄຂ່ບໍ່ໄດ້ໃສ່ ໃສ່ອົກໄກ່ເດີທຸກຄົນ. ບຣອກໂຄລີຊ່ຳໆເລີຍ. ໃສ່ນ້ຳຫຍ້ຳລົງໄປ. ນ້ຳຫຍ້ຳນີ້ແມ່ນສູດບໍ່ມີນ້ຳຕານ ແລ້ວກະບໍ່ມີໄຂມັນເດີທຸກຄົນ. ແມ່ນນ້ຳຫຍ້ຳສະຫຼັດ ລົດງາເນາະ. ເຮົາກະຊິຄົນ ຄົນມັນເຂົ້າກັນ. ຄົນມັນເຂົ້າກັນໃຫ້ມັນ ອັນນັ້ນເຮົາກະຊິຊີກອົກໄກ່ໃສ່ເນາະ. ເມນູເພື່ອສຸຂະພາບແລງນີ້ເດີທຸກຄົນ, ອາຫານແລງເດີນີ້ເດີ. ຜູ້ໃດຢາກລົດຫຸ່ນ ລົດນ້ຳໜັກ ຫຼືວ່າຄວບຄຸມນ້ຳໜັກ ກະໃຫ້ກິນແບບນີ້ເດີ ຕອນແລງ. ຕອນແລງບໍ່ຕ້ອງກິນພວກເສັ້ນ ພວກແປ້ງ ພວກເຂົ້າເດີ, ກິນແບບນີ້ ແລ້ວກະອອກກຳລັງກາຍຄວບຄູ່ໄປເດີທຸກຄົນເດີ. ມາ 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 ຄົນແລ້ວໆ ດຽວເຮົາຊິເອົາອົກໄກ່ໃສ່ເນາະ. ນີ້ທຸກຄົນ ໃສ່ອົກໄກ່ແລ້ວເດີນີ້. ນີ້ ອົກໄກ່ນີ້ເຮົາກໍຕົ້ມເນາະ ຫຼືວ່າຕົ້ມ ຫຼືວ່າປີ້ງກໍໄດ້ເດີທຸກຄົນ. ເຮົາກໍເອົານ້ຳຫຍ້ຳລາດລົງອີກໜ້ອຍໜຶ່ງ ເພື່ອໃຫ້ມັນເຂົ້າເນື້ອກັບອົກໄກ່. ເດີ ນີ້ເຮົາກໍຄົນເຂົ້າກັນເນາະ, ຄົນໃຫ້ມັນເຂົ້າກັນ. ໜ້າກິນບໍ່ທຸກຄົນ? ຍຳອົກໄກ່ໃສ່ບຣອກໂຄລີ ໃສ່ຜັກກາດແກ້ວ ຫຼືວ່າສະຫຼັດແກ້ວ ສະຫຼັດກຳ. ມາ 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 ກິນນຳກັນ.